ຊື່ວ່າ ດານິຕາ ພູນວິໄລເດີ ເປັນນັກສຶກສາການແພດປີ 1. ມື້ນີ້ຈະມາສາທິດກ່ຽວກັບການສັກຢາທາງກ້າມຊີ້ນ ຫຼືວ່າທາງ IM ບໍລິເວນກົ້ນ. ຕໍ່ໄປເຮົາກໍຈະມາສຶກສາຂໍ້ມູນຂອງຄົນເຈັບ. ຄົນເຈັບມີຊື່ວ່າ ນາງນ້ອຍ ລັນຕີ ອາຍຸ 25 ປີ ນ້ຳໜັກ 45 ຢູ່ບ້ານໂພນໄຊ ເມືອງປາກເຊ ແຂວງຈຳປາສັກ. ສາເຫດທີ່ເຂົ້າໂຮງໝໍ ມີອາການອິດເມື່ອຍ ອ່ອນເພຍ. ປະຫວັດບໍ່ເຄີຍແພ້ຢາມາກ່ອນ. ຄົນເຈັບຢູ່ຫ້ອງເບີ 2 ຕຽງ 3. ຕາມຄຳສັ່ງຂອງທ່ານໝໍເນາະ ຈຳເປັນຕ້ອງໄດ້ສັກຢາວິຕາມິນ B ປະລິມານ 2 ml ເຂົ້າທາງ IM. ໂດຍ ຫຼັງຈາກກວດຂໍ້ມູນຄົນເຈັບແລ້ວ ເຮົາຈະໄປທັກທາຍສະບາຍດີຄົນເຈັບ. ສະບາຍດີເອື້ອຍ. ເອື້ອຍມີຊື່ວ່າ ນ້ອຍ ລັນຕີ ບໍ່ເດ້? ໂດຍ ອາຍຸ 25 ປີເນາະ. ໂດຍ ຢູ່ບ້ານໂພນໄຊ ເມືອງປາກເຊ ແຂວງຈຳປາສັກ. ໂດຍ ຈຸດປະສົງທີ່ນ້ອງມາສັກຢາໃຫ້ເອື້ອຍໃນມື້ນີ້ ກໍເພື່ອລົດອາການເມື່ອຍ ອ່ອນເພຍ ແລະ ສັກເພື່ອໃຫ້ເອື້ອຍມີແຮງເນາະ. ໂດຍ ນ້ອງມີຊື່ວ່າ ດານິຕາ ພູນວິໄລເດີ ເປັນນັກສຶກສາການແພດປີ 1. ມື້ນີ້ນ້ອງກຳລັງມາສັກຢາໃຫ້ເອື້ອຍເດີ. ໂດຍ ແຕ່ວ່າເອື້ອຍກວດຖ່າຍໜັກຖ່າຍເບົາຕາມຫ້ອງນ້ຳກ່ອນໄດ້ເດີເນາະ. ຂໍອະນຸຍາດໄປກຽມອຸປະກອນກ່ອນ. ຫຼັງຈາກນັ້ນເຮົາກໍຈະມາກວດເບິ່ງຢາວ່າຕົງກັບທ່ານໝໍສັ່ງຫຼືບໍ່ ແລະ ຂະໜາດຂອງຢາ ແລະ ວັນໝົດອາຍຸຂອງຢາ ແລະ ປະລິມານເນາະ. ຢາຂອງເຮົາກໍຈະເປັນຢາວິຕາມິນ B1 ປະລິມານ 2 ml. ຫຼັງຈາກເຮົາກຽມແລ້ວ ກໍຈະມາ ເຮົາກໍຈະເອົາຜ້າກອມແປ້ນຫ່ອເນາະ. ສຳລີ ມາກິນຢາ. ຖິ້ມລົງຖັງຂີ້ເຫຍື້ອ. ຫຼັງຈາກກິນແລ້ວ ເຮົາຈະໄປລ້າງມືຫ້າຂັ້ນຕອນ. ຫຼັງຈາກລ້າງມືແລ້ວ ເຮົາກໍຈະເຊັດມືດ້ວຍແປ້ງທີ່ສະອາດ. ເຮົາກໍຈະມາໃສ່ຖົງມື ຖົງມືທີ່ສະອາດ. ຫຼັງຈາກໃສ່ຢາແລ້ວ ເຮົາກໍຈະມາກວດເບິ່ງຢາຂອງເຮົາ ແລະ ເຊັດດ້ວຍບໍລິເວນທີ່ເຮົາຈະຫາ. ມາດູດຢາ. ກ່ອນທີ່ເຮົາຈະດູດ ເຮົາຕ້ອງມາປ່ຽນ. ແລ້ວເຮົາຈະໄລ່ ກ່ອນທີ່ເຮົາຈະດູດຢາ. ແລ້ວເຮົາຈະທິດລົງ ເຮົາຈະມາໄລ່ອາກາດອອກກ່ອນເນາະ. ຫຼັງຈາກນັ້ນເຮົາກະຫາຄົນເຈັບເລີຍ. ເຮົາຈະເປີດສະເພາະບ່ອນທີ່ຈະສັກເນາະ. ຂໍອະນຸຍາດເດີ. ເຮົາຈະສັກຢູ່ 1/4 ຢູ່ເທິງຂອງກ້າມຊີ້ນກະເພາະເນາະ. ຈາກການແບ່ງກ້າມຊີ້ນກະເພາະອອກເປັນສີ່ສ່ວນ. ເຮົາຈະໃຊ້ສຳລີປຽກທີ່ເຊັດເປັນວົງກົດຫອຍ ບໍ່ແຮງ. ຖີບລົງທາງພີ້. ແລ້ວເຮົາຈະເອົາມືຕີອອກ. ເຮົາຈະສັກໃນມຸມ 60 ຫາ 90. ຫຼັງຈາກນັ້ນເຮົາກໍເອົາສຳລີ ຫຼັງຈາກນັ້ນໃຫ້ອ້າຍພັກຜ່ອນເດີ ປະມານ 5 ຫາ 10 ນາທີ ແລ້ວຈຶ່ງຄ່ອຍລຸກ. ຖ້າຫາກມີອາການຜືດຂຶ້ນ ຫຼື ແໜ້ນໜ້າເອິກ ໃຫ້ໄປຫາໝໍທີ່ເຄົາເຕີເລີຍເດີ. ໂດຍ ຫຼັງຈາກນັ້ນເຮົາກໍມາຕິດຕາມອາການຂອງຄົນເຈັບທຸກໆ 5 ຫາ 10 ນາທີ. ເຮົາກໍຈະມີອຸປະກອນ ແລ້ວເຮົາກໍຈະມາແນະນຳຄົນເຈັບເນາະ ໃຫ້ພັກຜ່ອນໃຫ້ພຽງພໍ. ໂດຍ ກິນຢາ ກິນຢາ ກິນຢາຕາມໝໍສັ່ງ. ໂດຍ ເຮົາກໍຈະມີອຸປະກອນ. ເຮົາກໍຈະມາຖອດຕູ້. ລ້າງມືຫ້າຂັ້ນຕອນ. ຫຼັງຈາກລ້າງມືແລ້ວ ເຮົາກະມາບັນທຶກຂໍ້ມູນຂອງຄົນເຈັບ ວ່າເຮົາໄດ້ສັກຢາມື້ໃດ ວັນທີໃດ.